ກົງເສັກ. ທາງພຸ້ນນີ້ຕົກແຮງຂະໜາດ ທາງນີ້ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບມື້ນີ້ເຮົາກະໄປນອນໄຮ່ ໄປເສຍຫຍ້າໄຮ່ຄືເກົ່າ. ຈັ່ງໃດກະທຸກຄົນຕິດຕາມເບິ່ງ ເພື່ອເຮົາມຸງຫຼັງຄາເລີຍ. ປາດ ພໍ່ແມ່ພີ່ນ້ອງ ນີ້ ກະປູ ກະປູໂຄກ ນີ້ ເບື້ອງຫັ້ນນີ້ຊາວບ້ານເຮັດແລ້ວ ເຂົາເສຍຫຍ້າເນາະ ສ່ວນເຮົາກຳລັງຍ່າງໄປ. ໂອ້ ໄຮ່ບ່າວເປືອກກໍຄືທາງນັ້ນແຫຼະ ກາຍໄຮ່ທີ່ເຮົາເຫັນຖຽງ ແລ້ວກະລົງລຸ່ມ ຕິດກັບແຄມພູເລີຍ. ສ່ວນຢູ່ເທິງກໍຄືໄຮ່ຂອງເຮົາ. ອອກຍ່າງມາແຕ່ບ້ານກະຖືເຄື່ອງເຕັມ. ຈັ່ງໃດ ສະບາຍດີ. ສະບາຍດີ ພີ່ໆ. ໄປເຮັດຫຍັງມື້ນີ້? ໄປເສຍຫຍ້າໄຮ່ ກໍເລີຍໄປນອນ. ອໍ ຖືເຄື່ອງຜ້າຫົ່ມໄປນຳ. ພາບບັນຍາກາດມື້ນີ້ກະຮູ້ສຶກຢາກຮ້ອນໆໜ້ອຍໜຶ່ງ ເພາະວ່າມື້ວານຝົນຕົກ. ເຮົາຍ່າງມາແຕ່ບ້ານກະຮູ້ສຶກເມື່ອຍໆ ແຕ່ວ່າກະບໍ່ທໍ້ເນາະ ເພາະວ່າອາຊີບຂອງເຮົາມັນເປັນແບບນີ້ແຫຼະ. ໝາ ນີ້ ນ້ອງໝາກະເຫົ່າຕະຫຼອດເລີຍ. ໂອ້ ວ່າມັນເຫັນຄືຄົນແປກໜ້າ. ປອດ ມີຫຼານສາວມາດ້ວຍ. ນີ້ ເອົາ ສະບາຍດີໃຫ້ພີ່ໆເນາະ. ໄປ ເຕັມສະບາຍດີ. ສະບາຍດີ. ນີ້ ລູກຂອງອ້າຍ ບໍ່ຮູ້ວ່າເຂົາມານອນ ຫຼືວ່າເຂົາເມືອ. ຕາເວັນຍາມເຊົ້າກໍອອກມາແລ້ວພຸ້ນ ແຕ່ວ່າໝອກບັງຢູ່. ມື້ນີ້ກະຄືຝົນຄືຊິບໍ່ຕົກ ເພາະວ່າເຫັນແດດອອກແຈ້ງດີ. ບາງທີກະຖ້າມັນຕົກກະຕົກ 1-2 ໂມງນີ້ແຫຼະ. ນີ້ ນ້ອງນອນກໍມາດ້ວຍ. ເພິ່ນມາແຕ່ລະເທື່ອແລ້ວ. ນີ້ ເຂົ້າຂອງເຮົາແຄ່ແນ່ ເພິ່ນໄດ້ຮັບນ້ຳຝົນ ນີ້ ໄດ້ຂຽວງາມແບບນີ້. ຖ້າຝົນຕະຫຼອດນີ້ ເຂົ້າຄືຊິງາມຢູ່ ມັນບໍ່ຄ່ອຍຕາຍ. ອະນຸຍາດຣີວິວຖຽງ ເພາະວ່າບ່າວປອກເບິ່ງນີ້ເໝາະສົມ ບັນຍາກາດທາງຫຼັງຖຽງ. ສ່ວນເມຍຂອງເຮົາເສຍຫຍ້າກໍຄືເຂດນີ້ໄປພຸ້ນແຫຼະ ເສຍຂຶ້ນໄປກ່ອນ ແລ້ວຫັ້ນຈຶ່ງເສຍແຕ່ລຸ່ມຂຶ້ນມາເທິງອີກ. ເຮົາຊິໄປເບິ່ງແຫ້ວກໍຄືບ່ອນຫ້ວຍນີ້ແຫຼະ ກາຍໄມ້ພຸງລົງລຸ່ມເລີຍ ເພາະວ່າສະບາຍ ເວລາເຮົາໄປຕັກນ້ຳ ເຮົາກະຊິໄດ້ຢາມໄປນຳ. ຄັນວ່າບໍ່ໄດ້ເຮັດແຫ້ວກະມີແຕ່ເສຍຫຍ້ານີ້ແຫຼະ. ໄປເສຍຫຍ້ານີ້ແຫຼະ. ໂອ້ ຫຍ້າຮົກຂະໜາດ ພໍ່ແມ່ພີ່ນ້ອງ. ຄັນເຮົາເອົາບໍ່ຢູ່ນີ້ ແຮງກວ່ານີ້ອີກ. ບັນຍາກາດຍາມແລງ ເສຍຫຍ້າສະບາຍ ເຢັນດີ ຮົ່ມ. ແມ່ນໃຫ້ສົ່ງມາລະບາຍ ກໍໄດ້ ຕ້ອງສະລິບລະບາຍ ບ້ານ ພີ່ນ້ອງເອີຍ ພໍດີເຮົາຂຶ້ນໄປມຸງ ເຮົາສອງຄົນກັບຫຼານຂຶ້ນໄປມຸງຫຼັງຄາ ກະພໍດີຝົນຕົກນີ້. ອ້າວ ຝົນຕົກແຮງແລ້ວ. ໂອ້ ທາງນີ້ນີ້ມືດຄຶ້ມເລີຍ. ໂອ້ ສ່ວນບຶງຫ້ວຍລະເງນີ້ຝົນຕົກໜັກແຮງພຸ້ນ ເຫັນໝອກລົງມານີ້ຝົນຕົກແຮງແລ້ວ. ໃຄແນ່ ຝົນຕົກກະດີຄືກັນ ໃຫ້ຝົນຕົກຫຼາຍໆ ເພື່ອເຂົ້າຂອງເຮົາໄດ້ຮັບນ້ຳອີກ. ໂອ້ ຝົນຕົກໜັກແລ້ວ. ໂອ້ ທາງນີ້ຕົກແຮງແລ້ວພຸ້ນ ປາດ ພໍ່ແມ່ພີ່ນ້ອງ ທາງພຽງຂອງເຮົາກໍກຳລັງຕົກຢູ່. ປາດ ທາງພຸ້ນນີ້ຕົກແຮງຂະໜາດ ທາງນີ້ຍັງໄຄແນ່ ຍັງບໍ່ທັນຕົກແຮງ. ນີ້ ປາດ ໄຄແນ່ ຝົນຕົກມື້ນີ້ນີ້ຕົກດີ ລົມບໍ່ຄ່ອຍປານໃດ. ເບື້ອງພູນີ້ຝົນຄືຊິບໍ່ຕົກ ເພາະວ່າເຫັນແຈ້ງພຸ້ນ ຄືຊິແມ່ນແຫຼະ ບໍ່ຕົກແນ່ນອນ ແຕ່ວ່າທາງຫ້ວຍນີ້ຕົກ ບ່ອນຫ້ວຍລະແງ ຫຼືວ່າທາງບ້ານຂອງເຮົານີ້ ຝົນຕົກໜັກແຮງພຸ້ນ ຈົນມືດເລີຍ ມອງບໍ່ເຫັນເລີຍ ແນມບໍ່ເຫັນ.